ສະແດງວ່າ 30 ລ້ານນີ້ ສາມາດຕໍ່ລອງກັນໄດ້ຢູ່ບໍ່ ຫຼືວ່າຈັ່ງໃດກໍ ຫຼືວ່າ ໄດ້ຢູ່ ໄດ້ຢູ່ເນາະ. ກໍບໍ່ເຖິງຂັ້ນວ່າຕາຍໂຕວ່າ 30 ລ້ານແທ້ເນາະ. ເງິນ 30 ລ້ານ ຄຳບາດໜຶ່ງ ງົວສອງໂຕ ຖ້າຜູ້ໃດກ້າວ່າຊີ້ຊະ ສູ້ໃນຄ່າດອງສ່ຳນີ້ວ່າຊີ້ຊະເນາະ ກໍຖືວ່າມາຂໍໄດ້ວ່າຊີ້ຊະ ເຖົ້າແຮງ. ບາງຄົນເດ້ 50-60 ລ້ານເຂົາຍັງເອົາ ຄັນເຂົາມັກ. ແມ່ນ. ສ່ຳນີ້ກໍທຳມະດາແລ້ວ ທຳມະດາບ້ານເມືອງ. ຄ່າດອງ 30 ລ້ານຄືແພງແທ້ ບາງຄົນກໍບໍ່ໄດ້ແພງ. ສະບາຍດີ. ສະບາຍດີ ສະບາຍດີ ສະບາຍດີ. ໂດຍ ສະບາຍດີ. ໂອ້ ເປັນຈັ່ງໃດດຽວນີ້ນະ ເຮັດຫຍັງຢູ່? ເຮັດຫຍັງຢູ່? ຢູ່ກັບລູກສາວເນາະ. ແມ່ນ. ເອົາລູກສາວຢູ່ເຮືອນ ກ່ຽວເຂົ້າແລ້ວບໍ່? ກ່ຽວແລ້ວ. ກ່ຽວແລ້ວ. ກ່ຽວໄດ້ຈັກມື້ແລ້ວ? ສອງສາມມື້ແລ້ວ. ໂອ້ ກ່ຽວສອງສາມມື້ແລ້ວ. ໂດຍ. ອັນ ແນວໃດນີ້ເນາະ ເລີ່ມໜ້າໜາວເຂົ້າແລ້ວໃດ໋ ເປັນແນວໃດ? ມີແລ້ວບໍ່ຜູ້ບ່າວເພິ່ນຫຍັງຫັ້ນນະ? ຍັງບໍ່ມີ. ຍັງ ອັນນັ້ນເພິ່ນຍັງບໍ່ມີຜູ້ໃດຕິດຕໍ່ມາບໍ່? ກໍຢາກໄດ້ຢູ່ ພໍ່ຂອງລູກນີ້ຢາກໄດ້ຢູ່ ຢາກໄດ້ຜ້າຫົ່ມກາຄົນຢູ່. ໂດຍ. ໂອ້ ນ້ອງແພງ ໂອ້ຍ ກິນເຂົ້າກັບຫຍັງກໍມື້ນີ້? ຫຶ? ແກງໜໍ່ໄມ້. ແກງໜໍ່ໄມ້. ໂດຍ. ກິນເຂົ້າກັບແກງອາບັງ ກິນເຂົ້າກັບແກງໜໍ່ໄມ້ທຸກຄົນ. ໂດຍ. ກິນເຂົ້າແຕ່ແນວແຊບໆແທ້ນີ້ນະ. ແກງໜໍ່ໄມ້ ຕຳໝາກຖົ່ວ. ໂອ້ ມີແຕ່ແນວແຊບໆ ອາຫານບ້ານນາເຮົາ. ອັນມີອັນຜູ້ບ່າວທັງຝັ່ງໄທ ແລ້ວກໍຝັ່ງລາວຖາມມາວ່າ ຄ່າດອງສາວແພງຫັ້ນເທົ່າໃດກັນແທ້ດຽວນີ້? ຄັນວ່າມັນແພງຫຼາຍກໍຊິໄດ້ຕໍ່ໄດ໋ ເພິ່ນວ່າ ຄັນມັນຖືກກໍຊິມາຂໍຫັ້ນນະ ເປັນຈັ່ງໃດ? ຄ່າດອງບໍ່ຫຼາຍດອກ. ເທົ່າໃດກັນແທ້? ເວົ້າອີ່ຫຼີ ເວົ້າແທ້ໆໂລດນີ້. ຢາກໄດ້ຢູ່. ຫຶ? ຄ່າດອງ 30 ລ້ານ ຄຳບາດໜຶ່ງນີ້ພໍ ບໍ່ຕ້ອງເອົາຫຼາຍ. ງົວຄວາຍເດ້ ມີບໍ່? ມີງົວມີຄວາຍ? ມີຢູ່ນະ ທາງ ຄັນວ່າຮີດທາງເຮົາກໍມີໄດ໋ເນາະ. ມີແຕ່ງົວຫັ້ນແຫຼະ. ງົວໂຕໜຶ່ງບໍ່? ຄັນວ່າງົວກໍສອງໂຕເນາະ ງົວເປັນງົວຕາຍ ຍັງບໍ່ຮີດທາງເຮົາຫັ້ນນະ. ເອີ ອັນນີ້ເປັນຮີດທາງເຮົາເນາະ ອັນນີ້ເນາະ. ໂດຍ ໂດຍ. ອັນໂຕ 30 ລ້ານນີ້ບໍ່ໄດ້ຫຼຸດລົງບໍ່ ຫຼືວ່າຈັ່ງໃດ? ຫຼຸດໄດ້ບໍ່ ຫຼືວ່າຈັ່ງໃດ? ຫຼຸດແລ້ວເຈົ້າ. ບໍ່ໄດ້ຕໍ່ແລ້ວບໍ່ໄດ້. ເອີ ບໍ່ໄດ້. 30 ລ້ານກໍຫຼຸດແຕ່ວ່າແບບນັ້ນເດ້. 30 ລ້ານ ຄຳບາດໜຶ່ງ. ໂດຍ. ງົວສອງໂຕ. ໂດຍ. ຄັນວ່າຜູ້ໃດມາຂໍກ່ອນແມ່ນຜູ້ນັ້ນໄດ້. ເອີ ນັ້ນຫຼາຍຄົນກໍໃຫ້ມາຖາມວ່າ ແລ້ວຄ່າດອງສາວແພງນີ້ຫຼາຍປານໃດວ່ານະ. ສຳລັບເປັນຕາໄດ້ ເພິ່ນກໍຢາກລຸຍເລີຍຫັ້ນນະ ຊ່ວງນີ້ມັນກໍໜາວແດ່ເນາະ. ໂດຍ ໂດຍ ໂດຍ. ບາດນີ້ບັດຊື້ໜຶ່ງພັດແຖມສອງຫັ້ນນະ ໄດ້ສາມໄປເລີຍຫັ້ນນະ. ດີລະ ຊື້ຄວາຍໄດ້ລູກ. ເພິ່ນກໍເປັນສາວແມ່ຮ້າງລູກຕິດນີ້ດີໄດ໋ ຊື້ເຮືອນແຖມຊານ ວ່າຊັ້ນຊະ ຖືວ່າຄຸ້ມເດ້. ໂອ້ຍ ສະແດງວ່າ 30 ລ້ານນີ້ ສາມາດຕໍ່ລອງກັນໄດ້ຢູ່ບໍ່ ຫຼືວ່າຈັ່ງໃດກໍ ຫຼືວ່າ ໄດ້ຢູ່ ໄດ້ຢູ່ເນາະ. ກໍບໍ່ເຖິງຂັ້ນວ່າຕາຍໂຕວ່າ 30 ລ້ານແທ້ເນາະ. ເງິນ 30 ລ້ານ ຄຳບາດໜຶ່ງ ງົວສອງໂຕ ຖ້າຜູ້ໃດກ້າວ່າຊີ້ຊະ ສູ້ໃນຄ່າດອງສ່ຳນີ້ວ່າຊີ້ຊະເນາະ ໂດຍ ກໍຖືວ່າມາຂໍໄດ້ວ່າຊີ້ຊະ ເຖົ້າແຮງ. ບາງຄົນເດ້ 50-60 ລ້ານເຂົາຍັງເອົາ ຄັນເຂົາມັກ. ແມ່ນ. ສ່ຳນີ້ກໍທຳມະດາແລ້ວ ທຳມະດາບ້ານເມືອງ. ຄ່າດອງ 30 ລ້ານຄືແພງແທ້ ບາງຄົນກໍບໍ່ໄດ້ແພງ ສ່ຳນີ້ຍັງບໍ່ ເອີ ເງິນຊຸມື້ນີ້ເນາະ ແຖວບ້ານເຮົານີ້ເອົາເບິ່ງໄດ້ນີ້ ຄ່າດອງ 50 ລ້ານບໍ່ໄດ້. ໂອ້ ເອົາທາງຊ່ວຍພຸ້ນ. ໂອ້ ບ້ານໂນນໂຕນັ້ນ. ແຕ່ເຂົາບໍ່ໄດ້ຖອກໝົດໄດ໋ນະ 50 ລ້ານນ້ອຍ ຖອກເຄິ່ງເນາະ. ຖອກປະມານ 20 ລ້ານ 25 ລ້ານ ຖອກ 25 ເນາະ. ຖອກ 25 ລ້ານບໍ່ ຫຼືວ່າ ໂດຍ ໂດຍ ປະມານນັ້ນແຫຼະ ເຂົາຊິເວົ້າແພງໆ ເພື່ອຕໍ່. ອັນນີ້ສາວແພງນີ້ກໍຊິຖອກເຄິ່ງໜຶ່ງກໍໄດ້ບໍ່ ຫຼືວ່າຈັ່ງໃດ? ກໍໄດ້ຢູ່ດອກ. ຫາ ຖອກເຄິ່ງໜຶ່ງກໍໄດ້ໃດ໋. ເອີ ວ່າຊິ ບໍ່ ບັດຄຳນີ້ເດ້ ຄຳນີ້ເດ້ຊະ. ຄຳ ຄັນວ່າເວົ້າພື້ນວ່າບໍ່ມີກໍເຄິ່ງໜຶ່ງກ່ອນກໍໄດ້. ເອີ ເອົາເຄິ່ງໜຶ່ງກ່ອນ ແຕ່ງກໍໄດ້ໃຊ້ໝົດເນາະ. ແມ່ນ ແຕ່ງກໍຄືວ່າຖອກໝົດ. ບັດແຕ່ງມັນກໍຍັງຖອກໝົດກໍໄດ້ ແຕ່ວ່າໄມ່ມີ ແມ່ນ ຖອກເຄິ່ງໜຶ່ງ ໄວ້ເຄິ່ງໜຶ່ງກໍໄດ້ນະ ແບບປະມານ ແມ່ນໆ. ບໍ່ ສາວແພງ ຮະ ສົມມຸດອັນນັ້ນເດ້ຊະ ສາວແພງ ຫຍັງ? ງົວໃນຂະໜາດມື້ນີ້ເຮົາບໍ່ມີ ເຮົາເອົາແຕ່ສອງຂາກ່ອນ ບໍ່ໄດ້ກ່ອນບໍ່? ເຈົ້າ ບໍ່ໄດ້ເນາະ ງົວສອງຂາ ເອົາແຕ່ສອງຂາໜ້າກ່ອນ ລະສອງຂາຫຼັງເຮົາມາໃຫ້ນຳຫຼັງບໍ່ໄດ້ບໍ່? ເອົາແຕ່ສອງຂາບໍ່ກໍໄດ້ ງົວນີ້ມັນມີສີ່ຂາເນາະ. ຂໍຖາມແດ່ສາວແພງ ງົວນີ້ມີຈັກຂາ? ກໍມີສີ່ຂາ. ງົວສອງໂຕມີຈັກຂາ? ງົວສອງໂຕ ງົວສອງໂຕກໍມີແປດຂານະ. ປັບໝາກຊາວ ປັບໝາກຊາວ ເອີ ປັບໝາກຊາວ ປັບໝາກຊາວ ເອີ ໂອເຄ ປັບໝາກຊາວເລີຍ. ເອີ ວ່າຜູ້ບ່າວວ່າ ໂອ້ ດຽວນີ້ນະແພງເອີຍ ເຮັດແນວໃດແຫຼະຂ້ອຍຫາ ຫາບໍ່ໄດ້ອີ່ຫຼີນະ ໄດ້ແຕ່ສອງຂາໜ້າກ່ອນ ໄດ້ແຕ່ເຄິ່ງໜຶ່ງກ່ອນ ຊິມາຖອກເຈົ້າກ່ອນນີ້ນະ ຊິໄດ້ບໍ່ຫັ້ນນະ. ຂ້ອຍລະມັກເຈົ້າອີ່ຫຼີຕິ ຂ້ອຍມັກເຈົ້າແຮງ ດຽວນີ້ຟ້າວມາ. ຕໍ່ເຄິ່ງໜຶ່ງກໍໄດ້ຄືກັນ ກໍຊິເປັນຫຍັງເນາະ. ແຕ່ວ່າຊິເອົາເປັນແບບ ເປັນວ່າຄ່າດອງ 30 ລ້ານ ກໍຖອກແຕ່ 15 ລ້ານ ກໍ 15 ລ້ານ. ໂດຍ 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 ແຕ່ງຂ້ອຍຖອກໝົດເນາະ. ແມ່ນ ໂດຍ ໂດຍ ໂດຍ. ປາດ ຄັນມື້ແຕ່ງນີ້ສະແດງວ່າເຮົາໄດ້ຖອກໝົດເລີຍບໍ່? ແມ່ນ. ອັນນີ້ມື້ມາຂໍລະເຮົາປົງສ່ຳນັ້ນກ່ອນນະ ຫຼືວ່າຈັ່ງໃດກໍ? ແລ້ວກໍຄັນວ່າບໍ່ມີ ຄັນວ່າເວົ້າເພິ່ນວ່າບໍ່ມີເນາະ ກໍຖອກ 15 ລ້ານກ່ອນ ກໍມື້ຂໍຫັ້ນນະ. ຄັນວ່າມີ ອໍ ຄັນວ່າມີກໍຖອກໝົດ. ເວົ້າງ່າຍໆ ຄັນວ່າຂໍນີ້ກໍຕ້ອງໄດ້ຖອກນຳໄດ໋ເນາະ ເນາະ. ກໍຖອກແລ້ວເຄິ່ງໜຶ່ງ ຖອກເຄິ່ງໜຶ່ງນະ ມື້ຂໍ ມື້ແຕ່ງກໍຖອກ. ເອີຍ ຄັນມີເຂົາກໍຖອກໝົດ ຫາກບໍ່ໝົດດອກ. ຄັນແຕ່ງແລ້ວກໍຈະຖອກໝົດທຳມະດາ. ແຕ່ງແລ້ວກໍຖອກໝົດແລ້ວ. ໂອ້ ຈັ່ງຊັ້ນຄິດວ່າເຮົາຕິດໄວ້ເຫິງພຸ້ນ ແຕ່ຊິໃຫ້ ຖ້າມີພຸ້ນ ບໍ່ໄດ້ເນາະ. ບໍ່ໄດ້ແລ້ວ ກໍເຫິງໂພດກໍ ເຂົາກໍຖາມແລ້ວເນາະ. ເຂົາຖາມ ພໍ່ເຖົ້າແມ່ເຖົ້າຫັ້ນແຫຼະຖາມນະ. ພໍ່ເຖົ້າແມ່ເຖົ້າບັດຖາມມາໄດ້ເດ້ ຄ່າແກ້ວຄ່າດອງຫັ້ນເດ້. ຄັນວ່າມື້ຂໍມື້ຫຍັງ ຄັນວ່າເພິ່ນວ່າມີຜູ້ມາຂໍເນາະ ກໍຄ່າເຖົ້າແກ່ນຮວມເພິ່ນເດ້ ອໍ 2 ລ້ານ ແລ້ວເພິ່ນເອົາຄູ່ມື້ 2 ລ້ານ. 2 ລ້ານພຸ້ນບໍ່? ແມ່ນ. ຄ່າຂັນຂໍນີ້ນະ? ແມ່ນ. ຄ່າຜູ້ເຖົ້າຜູ້ແກ່ ຄ່າເຖົ້າແກ່ເພິ່ນຫັ້ນນະ ເພິ່ນເວົ້າຫຍັງ 2 ລ້ານກໍໄດ້. ຖ້າໃນບົງໃນບ້ານຫັ້ນໄດ໋. ແມ່ນ. ລວມໆກັນໝົດນະ 2 ລ້ານແມ່ນບໍ່? ແມ່ນ. 2 ລ້ານ ແມ່ນ. ຕະກີ້ຍັງວ່າລ້ານຫ້າ ດຽວນີ້ 2 ລ້ານ. ໂອ້ 2 ລ້ານນະ ເງິນຂຶ້ນບໍ່ ຫຼືວ່າຈັ່ງໃດ? ມັນ ອັນ ເພິ່ນຈັ່ງ ອັນ ປັບຂຶ້ນເນາະ. ປັບຂຶ້ນ ເອີ ປັບຂຶ້ນຕາມເງິນບາດບໍ່? ແມ່ນ. ເອີ ປັບຂຶ້ນຕາມອັດຕາການແລກປ່ຽນເນາະ ເນາະ. ສະແດງວ່າເພິ່ນພັດທະນາໄດ້ຊັ້ນແຫຼະ ເຈົ້າໂຄດລຸງຕານີ້ ເພິ່ນອັບເດດຂຶ້ນໄປເລື້ອຍໆຕາມລາຄາເງິນ. ປີໜ້າກໍຊິບໍ່ 3 ລ້ານພຸ້ນບໍ່? ເອີ ປີນີ້ 2 ລ້ານ. ເພິ່ນຊິເວົ້າວ່າເງິນຂຶ້ນອີກແລ້ວເນາະ ເນາະ. ໂອ້ຍ ວ່າລະເມື່ອຍໂລດ. ບໍ່ ເອົາເຫຼົ້າຂາວໃຫ້ເພິ່ນກິນຈັກປ່ອງໜຶ່ງກໍບໍ່ໄດ້ບໍ່? ເຫຼົ້າຂາວກໍຊວນເຫຼົ້າຂາວແລ້ວເນາະ. ເອົາເລີຍ ເຫຼົ້າຂາວນີ້ຕ່າງຫາກເລີຍແມ່ນບໍ່? ແມ່ນ ເຫຼົ້າຂາວເບຍກໍຕ່າງຫາກ ກໍຕ້ອງຊື້ໃຫ້ເພິ່ນອີກແຫຼະ. ອັນໂຕນັ້ນກໍຂາດບໍ່ໄດ້ອີກ. ບໍ່ໄດ້. ຄັນຂາດໂຕນັ້ນເພິ່ນກໍລົງແດງໂລດແລ້ວເນາະ ເພິ່ນໝົດສູນໂລດແລ້ວເນາະ. ກໍຊື້ກໍບໍ່ຫຼາຍດອກ ປະມານສອງສາມຂວດນັ້ນແຫຼະ. ອໍ ກໍບໍ່ໄດ້ຫຼາຍດອກ ເພາະເອົາຮີດເພາະອັນນັ້ນຊື້ເນາະ. ບໍ່ ບໍ່ແມ່ນວ່າຊິຊື້ຫຼາຍ. ສະແດງວ່າ ຄັນຜູ້ໃດມີເງິນ 30 ລ້ານຄຳບາດໃນງົວສອງໂຕລະ ສະແດງວ່າມາເອົາມື້ໃດກໍໄດ້ແມ່ນບໍ່? ສູ້ບໍ່ ຄັນເອົານີ້ຊິເມືອເຮືອນເຂົາ ຊິເມືອເຮືອນເຂົາເຈົ້າບໍ່ ຫຼືວ່າຈັ່ງໃດ ຄັນແມ່ນເອົານີ້ ຫຼືວ່າ ເມືອເຮືອນເຂົາກໍໄດ້ບໍ່? ໄດ້ຢູ່ ຄັນເມືອເຮືອນເຂົາ. ອໍ ອັນນີ້ນັ້ນ ສູ້ກໍໄດ້ ເມືອກໍໄດ້ ວ່າສອງຢ່າງບໍ່? ໄດ້ກໍເພິ່ນແຕ່ງເຖິງເມືອ ເພິ່ນວ່າ ເອີ ແຕ່ງເຖິງເມືອ. ອັນນີ້ເຂົາເວົ້າວ່າ ພື້ນວ່າລາຄານີ້ເປັນລາຄາທີ່ ຄັນບໍ່ແຕ່ງຍັງບໍ່ເມືອເນາະ ລາຄາ ເມືອເດ້ເນາະ. ແຕ່ງແລ້ວບໍ່ເມືອເດ້. ຄັນແຕ່ງແລ້ວເມືອ ຄັນບໍ່ແຕ່ງກໍເທົ່າເຄິ່ງໜຶ່ງ. ຄັນບໍ່ແຕ່ງກໍສູ້ກ່ອນ. ເອີ ແບບຄັນວ່າແຕ່ງແລ້ວ ເຂົາແຕ່ງເມືອກໍເມືອເນາະ. ແຕ່ງເມືອເຮືອນເຂົາຫັ້ນນະ. ອໍ ແຕ່ວ່າເຂົາບໍ່ໄດ້ແຕ່ງກໍບໍ່ເມືອ. ສົມມຸດວ່າອັນນັ້ນເດ້ຊັ້ນ ເຈີຜູ້ມັກພັດ ເຂົາບໍ່ມີເງິນຮອດ 30 ລ້ານ ບໍ່ມີຄຳບາດໜຶ່ງ ບໍ່ມີງົວສອງໂຕນີ້ເດ້ ຊິເຮັດແນວໃດ? ຊິເຮັດແບບໃດນີ້ ຊິໄດ້ຢູ່ບໍ່? ຊິເອົາ ຊິມັກເຂົາຢູ່ບໍ່? ສົມມຸດວ່າ ໂອ້ ມາພັດ ໂອ້ ເຈົ້າກໍຄຶດມັກເຂົາແດ່ຫັ້ນນະ ເຂົາກໍຄຶດມັກເຈົ້າ. ບໍ່ຮູ້ແລ້ວ. ເອີ ຢ້ານວ່າ ໂອ້ຍ ມາຫຼຸດວ່າຂ້ອຍມີເງິນແຕ່ 10 ລ້ານ 10 ປາຍລ້ານນີ້ແຫຼະ ເພາະວ່າຄຳກໍບໍ່ມີແຫຼະ ເພາະວ່າໄດ້ຢູ່ສະລຶງສອງສະລຶງນີ້ແຫຼະ ເພາະວ່າຫັ້ນນະ. ເອີ ງົວກໍລະໂຕລະໃດນີ້ນະ ເພາະວ່າຈັກໄດ້ເຈົ້າ ເພາະວ່າ ອັນນີ້ກໍມາລົມກັນກ່ອນເນາະ ເນາະ. ແມ່ນ ມາລົມກັນກ່ອນວ່າ ເອີ ກໍມາເຫັນໜ້າເຫັນຕາກັນກ່ອນວ່າ ເອີ ເອົາມາເຫັນໜ້າແລ້ວຖືກໃຈແລ້ວໄປເລີຍເນາະ ບໍ່ໄດ້ຮອດເງິນ. ເວົ້າຫຍອກໄປກ່ອນ. ເອີ ບໍ່ໄດ້ກໍຢ່າແລ້ວແນວນັ້ນເນາະ. ເອີ ບໍ່ໄດ້ກໍບໍ່ເອົາ. ຕ້ອງວ່າ ຖ້າແບບບໍ່ແມ່ນ ການທີ່ເອົາ ຄືວ່າເອົາກັນກໍຕ້ອງມາເຫັນໜ້າກັນກ່ອນເນາະ. ອໍ ມາລົມມາຫຍັງກ່ອນ ມາລົມມາຄຸຍກັນກ່ອນເນາະ. ເລື່ອງອັນເງິນ 30 ລ້ານຄຳບາດໜຶ່ງງົວສອງໂຕນີ້ ເວົ້າໄວ້ຄ່າວໆໄວ້ຊື່ໆເນາະ ເວົ້າໄວ້ ເວົ້າເຜື່ອໄວ້ວ່າຊີ້ຊະເນາະ. ວ່າຈັ່ງຊີ້ຊະ ເວົ້າເຜື່ອໆໄວ້ ແຕ່ວ່າຮອດມື້ມັນອີ່ຫຼີກະ ເຮົາຈັ່ງມີບໍ່ມີກໍຄ່ອຍໆວ່າກັນເນາະ ອີກຕົວໜຶ່ງຫັ້ນນະ. ຫາກໃຫ້ຄົນໄດ້ມາຄຸຍກັນລົມກັນກ່ອນແມ່ນບໍ່? ໂດຍ. ໂດຍ ໂດຍ ໂດຍ. ຫາກແຕ່ວ່າຄັນ ໂອ້ຍ ຂ້ອຍນີ້ມັກແຫຼະ ສາວແພງນີ້ ຄົນງາມນີ້. ສາວແພງອາຍຸຈັກປີນະ? 26 ປີນີ້. 26 ປີນີ້. 26. ປາດໂທ້ ລາວໄດ້ 26 ອັນນັ້ນໄດ້ ທີ່ໂສດນີ້ຈັກປີແລ້ວ? ຫຼາຍປີແລ້ວ. ຮອດແລ້ວບໍ່ 10 ບໍ່ຮອດ? ຍັງດອກ ຫາກະປະມານ 5-6 ປີບໍ່? ແມ່ນ. ປະມານ 5-6 ປີເນາະ. 5-6 ປີ. ດົນເຕີບເດ້ 5-6 ປີເນາະ. ດົນເຕີບຢູ່ ດົນເຕີບຢູ່. ຍັງບໍ່ມີໃຜລະບໍ່ ແຕ່ໂສດຕັ້ງແຕ່ ກໍເຄີຍ ອັນນັ້ນ ເຄີຍລົມແບບວ່າ ລົມກັບຜູ້ບ່າວຄົນແຖວເມືອງໂຫນນັ້ນແຫຼະ ເພິ່ນເລີຍມາເບິ່ງເຮືອນເບິ່ງຊານ ແລ້ວເພິ່ນແບບວ່າ ຢູ່ນຳກັນແຄ່ປະມານທິດໜຶ່ງສອງທິດ ແລ້ວເພິ່ນກໍທາງໃຜທາງມັນຫັ້ນນະ. ອໍ ແລ້ວກໍຊວນເພິ່ນໄປຫາເງິນ ແລ້ວເພິ່ນກໍເມືອບ້ານເພິ່ນ. ແລ້ວກໍເລີກກັນເລີຍ ເລີກກັນເລີຍ. ຊວນກັນໄປຫາເງິນຢູ່ໃສ? ຢູ່ວຽງ. ອ້າວ ໄປເຮັດງານນຳວຽງ ແລ້ວເພິ່ນກໍເມືອບ້ານ. ແມ່ນ. ໄປກັນເລີຍ. ເອົ້າ ຊ່າງເປັນເນາະ ໄປທາງໃຜທາງມັນເລີຍນະ. ໂອ້ ວັນນີ້ໄປໃຜໄປມັນເລີຍ. ແມ່ນ. ເພິ່ນກໍເມືອບ້ານເພິ່ນ ກໍເພິ່ນບໍ່ໄດ້ບອກເນາະ. ເພິ່ນເມືອໂລດ ກໍເລີຍປ່ອຍເພິ່ນເລີຍ. ກໍເລີຍເປີດອາລາດ ໄດ້ຢູ່ເປັນໂສດເທົ່າຊຸມື້ບັດນີ້. ແມ່ນ. ກໍເລີຍວ່າ ຄົນເມືອງມ່ວນຊອກຂໍກັນລຽບຮ້ອຍແລ້ວ. ຂໍແລ້ວ ແຕ່ຍັງບໍ່ໄດ້ແຕ່ງ ແລ້ວພາກັນໄປຫາເງິນ. ແມ່ນ. ໄປຫາເງິນໄດ້ ຢູ່ນຳກັນແຄ່ທິດໜຶ່ງນະ ແລ້ວກໍ ໄປຫາເງິນ. ແມ່ນ ຫາເງິນ ແລ້ວກໍໄປເຮັດງານຢູ່ວຽງຈັນ ກໍເພິ່ນເຮັດໄດ້ສາມມື້ຫຼືສີ່ມື້ ເພິ່ນກໍເມືອບ້ານເພິ່ນເລີຍເນາະ. ອໍ ຂໍນະ ເພິ່ນເສຍເງິນເສຍຫຍັງບໍ່ໄດ້ ໄດ້ເສຍໃຫ້? ເພິ່ນກໍຖອກໃຫ້ກ່ອນເທົ່າໃດ 3 ລ້ານບໍ? ຖອກໃຫ້ກ່ອນ. ແຕ່ບໍ່ມ່ວນນະ. ໂດຍໆ ສະແດງວ່າມັກຮັກກັນອີ່ຫຼີ ອັນນີ້ຊິເອົາກັນແທ້ໆ ບັດສຸດທ້າຍແລ້ວຜູ້ບ່າວຕົວະອັນນີ້ຮະ. ກໍບໍ່ວ່າຕົວະກໍແມ່ນແຫຼະ ແບບວ່າຂໍກັນແລ້ວແຫຼະ ເຮົາຊວນເພິ່ນໄປຫາເງິນເນາະ. ໂດຍໆ ແລ້ວເພິ່ນກໍໄປ ໄປແລ້ວແບບວ່າເຮັດງານບໍ່ໄດ້ຈັ່ງຊັ້ນຈັ່ງຊີ້ນະ. ເພິ່ນເອົາເຮັດງານບໍ່ໄດ້ ເພິ່ນຫັ້ນແຫຼະເຮັດງານບໍ່ໄດ້ ກໍເລີຍເພິ່ນວ່າ ຂ້ອຍຊິເມືອບ້ານໄດ໋ ແຕ່ວ່າໃຫ້ເມືອເນາະ. ໂດຍໆ ເມືອແລ້ວເພິ່ນກໍບໍ່ໄດ້ຕິດຕໍ່ມາເລີຍເນາະ.